ທ່ານຜູ້ຊົມ, ປັດຈຸບັນການລ້ຽງປາດຸກພັນຢູ່ແຕ່ລະຟາມແມ່ນມີຄວາມແຕກຕ່າງກັນ, ໂດຍສະເພາະກໍແມ່ນຢູ່ໂຮມລາວຟາມພັດທະນາກະສິກຳແບບໃໝ່ ແມ່ນໄດ້ລ້ຽງໃສ່ອ່າງອາລູຊິງທີ່ເຮັດເປັນວົງມົນ ເພື່ອໃຫ້ໄດ້ນ້ຳໄຫຼຕະຫຼອດເວລາແບບທຳມະຊາດ, ທັນສະໄໝ, ປະຢັດຕົ້ນທຶນ ແລະ ປາໃຫຍ່ໄວ. ທ່ານ ວົງປະເສີດ ພັດສະລາງ ຜູ້ອຳນວຍການໂຮມລາວຟາມພັດທະນາກະສິກຳແບບໃໝ່ ໄດ້ກ່າວວ່າ ການລ້ຽງປາດຸກພັນຢູ່ຟາມຂອງຕົນເອງ ແມ່ນແຕກຕ່າງກັບຟາມທົ່ວໄປ, ເພາະວ່າການລ້ຽງປາດຸກຢູ່ຟາມແມ່ນລ້ຽງແບບທຳມະຊາດ, ທັນສະໄໝ, ໂດຍນຳໃຊ້ນ້ຳທຳມະຊາດທີ່ມີການໄຫຼໝູນວຽນຕະຫຼອດເວລາ. ໂດຍລ້ຽງໃນອ່າງແມ່ນແຕກຕ່າງກັບຟາມທົ່ວໄປ. ສຳລັບອ່າງແມ່ນເຮັດດ້ວຍແຜ່ນອາລູຊິງທີ່ເຮັດເປັນວົງມົນ, ມີຂະໜາດເສັ້ນຜ່າກາງ 5 ແມັດ, ສູງ 80 ຊັງຕີແມັດ, ອ່າງໜຶ່ງສາມາດລ້ຽງໄດ້ 5,000 ໂຕ. ອ່າງເຮົາເປັນວົງມົນ, ລະບົບນ້ຳມັນກໍເປັນລະບົບໝູນວຽນ, ປະເພດວ່ານ້ຳກໍໝູນວຽນ, ບໍ່ໄດ້ຖິ້ມໄປໃສ, ນ້ຳກໍໝູນກັບໄປກັບມາ ແລະ ການໃຊ້ປ້ຳນ້ຳເຮົາກໍໃຊ້ລະດັບປ້ຳນ້ຳຂອງໂຊລາເຊວ ແລະກະລະບົບຂອງໄດຊ່ວຍນຳຊີ້ເນາະ ເພື່ອປະຢັດໄຟ ປະຢັດລາຍຈ່າຍລົງ ແລະກະນ້ຳກະສະອາດຊີ້ ປາກະເປັນປາທີ່ຄ້າຍຄືທຳມະຊາດທີ່ສຸດ ເພາະວ່າເຮົາໃຊ້ນ້ຳໜອງໃນການບຳບັດນ້ຳ ແລະໃຫ້ປາສະອາດທີ່ສຸດເນາະ. ທີ່ສຳຄັນກໍຄືອາຫານຂອງປາເນາະ ຈະມີໂປຣຕີນສູງ ປາໂຕນີ້ຈະປອດໄພເລື່ອງຄວາມສະອາດ ເລື່ອງມາດຕະຖານເນາະ ເລື່ອງສານເຄມີ ເລື່ອງຫຍັງກໍບໍ່ມີວ່າຊີ້ຊະເນາະ ເຮົາໃຫ້ເປັນປາທຳມະຊາດທີ່ສຸດເລີຍເນາະ ກໍຄືອາຫານຄືກັນກັບໂປຣຕີນສູງທີ່ສຸດເນາະ 35% ປາຊິໃຫຍ່ໄວ ແລະທີ່ສຳຄັນເນາະ ປາຊິເປັນຄືປາທຳມະຊາດທີ່ສຸດ ແລະຈະແຊບ ບາງທີອາດຈະແຊບກວ່າປາທຳມະຊາດ ເພາະວ່າການຮັກສາຄວາມສະອາດໄດ້ ການຂ້າພະຍາດຂອງປາ ການດູແລປາໃຫ້ສະອາດກວ່າປາທຳມະຊາດອີກ ໂຕນີ້ເນາະ. ມາເບິ່ງລະບົບນ້ຳໃຫ້ພວກທ່ານເບິ່ງນຳກັນເນາະ ວ່າລະບົບນ້ຳເປັນລະບົບແບບໃດ ລະບົບທີ່ວ່າໝູນວຽນທີ່ສະອາດທີ່ສຸດ ເຮົາມີການກັ່ນຕອງຢ່າງດີ ແລະກະມີການຂ້າເຊື້ອຢ່າງດີເນາະ ກ່ອນຊິປ່ອຍປາທຸກຢ່າງວ່າຊີ້ຊະ. ຟາມແຫ່ງນີ້ແມ່ນລ້ຽງປາດຸກເພື່ອສະໜອງຕະຫຼາດພາຍໃນນະຄອນຫຼວງວຽງຈັນ ໂດຍສະເພາະປາດຸກພັນສາຍພັນຣັດເຊຍ ເຊິ່ງເນື້ອປາຊະນິດນີ້ແມ່ນຄ້າຍຄືປາທຳມະຊາດ ລ້ຽງໃຫຍ່ໄວ ໃຊ້ເວລາປະມານ 75 ຫາ 90 ວັນ ກໍສາມາດຂາຍໄດ້. ຟາມແຫ່ງນີ້ນອກຈາກການລ້ຽງປາດຸກແລ້ວ ຍັງມີແນວພັນຫົວອາຫານ, ແນະນຳເຕັກນິກການລ້ຽງ, ໃຫ້ປຶກສາກັບຊາວກະສິກອນຜູ້ສົນໃຈຢາກເຮັດລ້ຽງປາດຸກຕື່ມ. ກໍຄືອາຫານກໍຄືເປັນອາຫານທີ່ມີໂປຣຕີນສູງ ໃຫຍ່ໄວປາໂຕນີ້ເນາະ ແລະກະລະບົບນ້ຳເຮົາກໍຄືບໍ່ໄດ້ມີການປ່ຽນນ້ຳເນາະ ເຕັກນິກຂອງເຮົາກໍຄືບໍ່ມີການປ່ຽນນ້ຳເລີຍ ນ້ຳຈະໝູນວຽນແບບຊັ້ນເລີຍ ມີແຕ່ຕື່ນມາກໍຖອດເອົາໄສ້ດືອອກເນາະ ຖອດເອົາ ມັນຈະມີໄສ້ດືຢູ່ໃນ ຖອດອອກມາປຶບ ຂີ້ປາຈະອອກມາເອງ ເຮົາບໍ່ຕ້ອງໄປປ່ຽນນ້ຳ ໂຕນີ້ຊິເຮັດໃຫ້ປາໃຫຍ່ໄວ ຂໍ້ດີເນາະ ປະມານ 2 ເດືອນເຄິ່ງຫາ 3 ເດືອນກໍຂາຍໄດ້ລະ ໂຕນີ້ເນາະ ເພາະວ່າເຮົາມັນໃຫຍ່ໄວ ເປັນຫຍັງເຮົາຕ້ອງລ້ຽງໃສ່ອ່າງແບບຊີ້ເນາະ ການລ້ຽງໃສ່ໜອງຂໍ້ເສຍກໍຄືອາຫານທີ່ເສຍຖິ້ມຈະໄຫຼໄປທົ່ວທີບ ໄຫຼໄປບ່ອນອື່ນ ໄຫຼເຂົ້າປ່າເຂົ້າຫຍັງໄປເນາະ ແຕ່ວ່າລ້ຽງໃນອ່າງເຮົາຈະຮູ້ກຳນົດເລີຍວ່າປາກິນໄດ້ສ່ຳໃດ ກິນກຳນົດເທົ່າໃດ ແລ້ວຈັກໜ້ອຍຊິບອກວິທີເກືອແບບໃດເນາະ ກໍຄືເຮົາຈະຫັ່ນເທື່ອລະໜ້ອຍ ເທື່ອລະໜ້ອຍວ່າຊີ້ຊະເນາະ ແລ້ວມັນຈະກິນເບິດ ອາຫານຈະບໍ່ຖິ້ມບໍ່ເສຍ ນ້ຳກໍຈະບໍ່ເນົ່າເນາະ ຕົ້ນເຫດຂອງນ້ຳເນົ່າກໍຄືອາຫານເກືອ ເຮົາບໍ່ຮູ້ວ່າປາຊິກິນຫຼາຍສ່ຳໃດ ແຕ່ປາໃນອ່າງເຮົາສາມາດກຳນົດໄດ້ເລີຍວ່າກິນຫຼາຍກິນໜ້ອຍສ່ຳໃດ ສາມາດຮູ້ໄດ້ເລີຍໂຕນີ້ເນາະ 2 ເດືອນເຄິ່ງຫາ 3 ເດືອນ ຖືວ່າຂາຍໄດ້ເລີຍໂຕນີ້ເນາະ ຖືວ່າຕະຫຼາດຮອງຮັບຖືວ່າຫຼາຍໂຕນີ້ເນາະ ຕະຫຼາດຮອງຮັບຫຼາຍ ທຸກມື້ນີ້ໃນນະຄອນຫຼວງວຽງຈັນເຮົາກໍປາກໍບໍ່ໄດ້ພໍຂາຍ ຄວາມໝາຍເນາະ ຕ້ອງນຳເຂົ້າຢູ່ ແຕ່ວ່າເຮົາຕໍ່ໜ້າໄປນີ້ເຮົາພະຍາຍາມຜັກດັນໃຫ້ບ້ານເຮົານີ້ໃຫ້ຫຼຸດຜ່ອນການນຳເຂົ້າຫັ້ນແຫຼະ ຍ້ອນວ່າເຮົາພະຍາຍາມຜະລິດເອງ ແລະກໍສົ່ງເສີມຄົນເຮົາເອງ ແນະນຳຄົນເຮົາເອງ ບ້ານເຮົາເອງ ຄົນລາວເຮົາເອງເນາະ ເພື່ອຊຸກຍູ້ເສດຖະກິດຂອງເຮົາໃຫ້ດີຂຶ້ນວ່າຊີ້ຊະເນາະ. ປັດຈຸບັນຟາມແຫ່ງນີ້ມີ 15 ອ່າງ, ແຜນການໃນຕໍ່ໜ້າທາງຟາມມີແຜນຂະຫຍາຍເນື້ອທີ່ຟາມເພີ່ມຂຶ້ນ ເພື່ອສະໜອງປາດຸກໃຫ້ກັບຕະຫຼາດຢ່າງພຽງພໍ, ທັງນີ້ເພື່ອເປັນການຫຼຸດຜ່ອນການນຳເຂົ້າຈາກຕ່າງປະເທດ, ພ້ອມທັງໄດ້ສ້າງວຽກເຮັດງານທຳໃຫ້ກັບປະຊາຊົນເຂດບ້ານໃກ້ຄຽງຈຳນວນໜຶ່ງ. ຟາມແຫ່ງນີ້ຕັ້ງຢູ່ບ້ານນາຄວາຍກາງ ຮ່ອມ 2 ເມືອງໄຊເສດຖາ ນະຄອນຫຼວງວຽງຈັນ.